ສະບາຍດີ ມື້ນີ້ຊ່ອງນ້ຳໜຶ່ງພາລຸຍເນາະ ຊິພາມາເບິ່ງອັນແຮງງານເດັກກ່ຽວເຂົ້າເນາະ. ຊິມາສຳພາດເດັກໆ ວ່າອາຍຸຈັກປີນະ ຈຶ່ງສາມາດກ່ຽວເຂົ້າເປັນນະທຸກຄົນນະ. ອັນຄົນງານຄົນນີ້ຊື່ແນວໃດເນາະ? ເວົ້າເຖາະແມ່. ເວົ້ານະອ້າຍ. ເວົ້າ ໄມ່ເວົ້າ. ເອົາ ບໍ່ເວົ້າກໍກ່ຽວກູເບິ່ງ. ເອົາຄົນອື່ນກ່ອນ. ໂອ້ ຄົນນີ້ອັນສູ້ຊີວິດຂະໜາດ ເສື້ອແຂນຍາວກໍບໍ່ໃສ່ ແຕ່ເຊົ້າຈົນທ່ຽງຫັ້ນເນາະທຸກຄົນເນາະ ກຸບກໍບໍ່ໃສ່. ອັນນີ້ຊື່ແນວໃດ? ອັນນີ້ອັນຊື່ເມກເນາະ ອາຍຸຈັກປີເມກ? 7 ປີບໍ? 9 ປີ. ໂອ້ ສູ້ຊີວິດ ສຸດຍອດ ສຸດຍອດ ສີທົນໄດ້ເນາະ. ແຕ່ອັນນີ້ຊື່ຟ້າເນາະ ອັນນີ້ກໍສູ້ຊີວິດຢູ່ເນາະ ໃສ່ເສື້ອແຂນຍາວ ແຕ່ວ່າຊົງຂາສັ້ນ ເພິ່ນວ່າແບບວ່າມາແບບເຊັກຊີນະທຸກຄົນນະ ເຊັກຊີຂາລາຍ. ກຳລັງຫັດກ່ຽວເຂົ້ານະທຸກຄົນເນາະ ກະຝຶກໄວ້ເນາະ ຝຶກຕອນຍັງນ້ອຍໆ ນີ້ໃຫຍ່ມາຈຶ່ງເປັນທຸກອັນທຸກແນວເນາະ. ໂອ້ ສູ້ຊີວິດ. ອັນນີ້ອາຍຸຈັກປີ? ໂອ້ ຕາຍແລ້ວ 58 ປີ. 58 ອີ່ຫຼີບໍ່? ອີ່ຫຼີເນາະ. ກະໃກ້ຊິແລ້ວແລ້ວເນາະທຸກຄົນເນາະ ກະດຽວນີ້ກະເວລາໃກ້ຊິ 12 ໂມງແລ້ວ ເຮົາຊິໄດ້ຂຶ້ນຫາເຮັດຢູ່ເຮັດກິນເນາະທຸກຄົນເນາະ. ທຸກຄົນເນາະ ຫຼັງຈາກອັນຂຶ້ນມາແຕ່ກ່ຽວເຂົ້າແລ້ວ ເຮົາຊິມາແກງໄກ່ໃສ່ໝາກຟັກເນາະ. ດຽວນີ້ເຮົາກຳລັງຊິຂົ້ວໃຫ້ອັນສຸກ ຄືຄອບຄົວບ້ານນອກນີ້ແຫຼະເນາະ ກໍຢູ່ໄຮ່ຢູ່ນາ ຢູ່ໄຮ່ຢູ່ນາຄືເກົ່າ. ຂົ້ວໃຫ້ໄກ່ອັນສຸກ ຫຼືວ່າໝາດຈັກໜ້ອຍເນາະ ຄ່ອຍເອົານ້ຳເຂົ້າເບືອລົງ. ແກງໄກ່ໃສ່ໝາກຟັກເດີ ເປັນອາຫານທີ່ສຸດຍອດເນາະທຸກຄົນເນາະ. ໃນຍາມນີ້ແບບແກງໄກ່ໃສ່ໝາກຟັກກໍແຊບ ເພາະວ່າຍາມນີ້ໄກ່ຊິມາເດ້. ຄວັນນະ ອັນນີ້ລົງມືເອງນະທຸກຄົນນະ. ຄວັນນະທຸກຄົນເນາະ. ຊິໄດ້ເນາະ ໝາດນະ ສຸກນອກດິບໃນ. ມັນຊິຫອມນະທຸກຄົນນະ. ຖ້າເຮົາແບບວ່າຄ້າງໝໍ້ນ້ຳໂພດ ແລ້ວຊິເອົາລົງເລີຍ ມັນຊິບໍ່ແຊບ ສ່ຳແບບວ່າຂົ້ວກ່ອນນະທຸກຄົນນະ. ເຮັດແບບນີ້ແຊບ ຊິຫອມເຄື່ອງສະໝຸນໄພ. ໄປຫຼາຍຄົນແລ້ວກໍຢ້ານ. ເອົານ້ຳ. ໂອ້ຍ ເອົາໄປຕໍ່ຍາກວ່າຫັ້ນ ແລ້ວໄປໄດ້ແມ່ນໄດ້ແປນໄດ້. ຍ. ມາແລ້ວ ຫອມ ຫອມ ເກັບຜັກຂະແຍງເດີຊາຍ ເກັບຜັກຂະແຍງມາພ້ອມເດີ. ນ້ຳກະເບືອ ເພື່ອບໍ່ໃຫ້ກະເບືອເປັນກ້ອນ. ຄົກຢູ່ໄຮ່ຢູ່ນາ ກໍຊິບໍ່ບ້ຽວ. ເຮົາກໍໃສ່ເກືອ ແປ້ງນົວ ປາແດກແລ້ວເນາະ ໃສ່ໃນກະເບືອ. ຖ້າບໍ່ພໍ ຫຼືວ່າບໍ່ແຊບ ເຮົາຄ່ອຍມາເຕີມເນາະ. ເບິ່ງໜ້າຕາເນາະ ອັນນີ້ຊິໄດ້ຕື່ມນ້ຳອີກເນາະ ຈະໄດ້ສົດ ມັກສົດເນາະ. ເຮົາຖ້າໝໍ້ຟົດກ່ອນ ອັນນີ້ເຮົາຈະຊິເອົາຝັກລົງເນາະ. ໝາກຝັກກໍຫອມເນາະ ໝາກຝັກນ້ອຍ ໝາກຝັກໃຫຍ່ ໜ່ວຍປ້ອມໆ ຫອມໆ ປ້ອມໆ ນ້ອຍໆ ນະ ຫອມນະທຸກຄົນ. ໝໍ້ຟົດແລ້ວນະທຸກຄົນເນາະ ໄດ້ເອົາຝັກ. ຖ້າໝາກຝັກສຸກ ເຮົາກໍຊີມເບິ່ງເນາະ ຖ້າບໍ່ແຊບ ເຮົາປຸງຕື່ມ ແລ້ວກໍເອົາຜັກອີ່ຕູ່ລົງ ກໍພ້ອມເສີບເລີຍທຸກຄົນ. ງ່າຍໆ ເນາະ ອາຫານບ້ານນອກ ບ້ານນອກເຮົາ. ເຮົາກໍໄດ້ຊີມແລ້ວເນາະທຸກຄົນ ເຮົາກໍຢາກຈາງໜ້ອຍໜຶ່ງ. ເກືອກັນ ປາແດກກໍບໍ່ພໍປານໃດ ເກືອເນາະ ຈະໃສ່ນ້ຳຕານ ຕານ ລະວ່າປະມານ 5 ນາທີ. ເປັນປາແດກນະທຸກຄົນ ປາແດກນີ້ ມັນຈາງ ຈາງແບບບໍ່ພໍປາແດກ. ອັນນີ້ສຸກກ່ອນ ປັກສຸກກ່ອນ. ສຸກແລ້ວບໍ່ນີ້. ຖ້າມັນຍັງຈາງຢູ່ເນາະ. ເກືອບເຄັມລະ. ແຊບລະເນາະ ແຊບໂພດໂພເນາະທຸກຄົນເນາະ ແຊບແທ້ແຊບວ່າ. ທຸກຄົນ ໝໍ້ໂຄດປານເຕົາແກັສເນາະ ກໍພ້ອມເສີບແລ້ວເນາະທຸກຄົນເນາະ ມື້ນີ້ເນາະ. ມາ ມາ ມາທຸກຄົນ ກິນແກງໄກ່ໃສ່ໝາກຟັກ. ຍົກລະບົບເຂົ້າ ນີ້ແຈ້ງເມື່ອຍາມໃດຊິບໍ່ເຫັນ ບັງກ້ອງ ບັງຫົວຮະ. ມື້ອື່ນເຂົ້າໂຮງຮຽນເນາະ ໃຫ້ໄປ ໂມງແລ້ວເນາະ ບ່າຍໂມງເຄິ່ງ. ລາຄາເປັນເຄິ່ງເນາະ ມັນຕ້ອງເມື່ອຍ ລົງເຮືອບໍ່ໄປເນາະ. ມັນໄປແບບນີ້ ມັນປາຕິດ. ເຂົ້າແລ້ວກໍເອົາລໍ້ອອກໄປ ແລ້ວກໍໄປຫາຄືນ ຫາຄືນໄປຫາຄາບເບິ່ງ. ໃສ່ນ້ຳຫຼາຍບໍ່ວະ ຢ້ານບໍ່ສົດ ບໍ່ພໍສົດ. ເອົາເກືອມາຕັດມັນກໍງ່າຍ. ນ້ຳຍັງຫຼາຍບໍ່ ຕຸລຸງ? ມັນຫຼາຍນະ ລູກມັນບັງຄື ມັນກໍອາບເອົາ ອາບ ອາບ ເອົາເມືອເຂົ້າໂຮງຮຽນຕິບໍ່? ເອົາເມືອເຂົ້າໂຮງຮຽນຕິບໍ່? ບໍ່ຖ້າກິນນະ. ມາໄທຄືບໍ່ກິນສະຕັບ ຄືໃຫ້ລູກກິນ. ລູກມັນ ລູກນ້ອຍ.